ໂອເຄ ພໍ່ພີ່ນ້ອງເນາະ ເປີດພາບມາຢູ່ທີ່ບ້ານນ້ອງພິນ ພີ່ນ້ອງເອີຍ. ປູ້ ອັນນີ້ເຮືອນເອື້ອຍ ອັນນີ້ເຮືອນນ້ອງ ບໍ່ຮູ້ວ່າເຮືອນຫຼັງໃດງາມ ພີ່ນ້ອງເອີຍ ເມັ້ນມານຳກັນເນາະ. ແຕ່ວ່າຕອນນີ້ບ່າວເຈັບກໍຢືນຢູ່ກັບ ສະບາຍດີເດີ ນ້ອງພິນຄືເກົ່າ ພີ່ນ້ອງເອີຍ. ເອົາ ກັບທັກທາຍສະບາຍດີເດີພໍ່ພີ່ນ້ອງເນາະ ເຈີກັນອີກແລ້ວພີ່ນ້ອງ. ບ່າວເຈັບ Channel ເນາະ ກຳລັງລົງຄລິບທີ່ສວນບໍ່ຕຽງ ແລ້ວກະມານີ້ອີກພີ່ນ້ອງ. ເດ້ ພໍດີທາງບ່າວເຈັບ ແລ້ວກະບ່າວເມກຊື້ປູນ ໃຫ້ແດງ ປູນຂຽວ ປູນແດງ ໃສ່ລົດເຮົານີ້ແຫຼະພີ່ນ້ອງ. ຈະໄດ້ເຮືອນຊານຮອດໃສເລີຍ? ນ້ອງມັນມີໜ້າທີ່ເຮັດຫຍັງນ້ອງ? ແບບ ປັດເຮືອນ ປັດເຮືອນອະນາໄມ. ເຈົ້າເສັດເບິດແລ້ວບໍ່ ທາງນອກນະ? ເບື້ອງນີ້ ເບື້ອງນີ້ຍັງ ຍັງແຕ່ເບື້ອງນີ້ນີ້ ຍັງແຕ່ ແຕ່ແກະປະຕູນີ້ ອໍ ຍັງໜ້ອຍດຽວ. ໂດຍ ໄປ ທາງນີ້ບັນໄດ ບັນໄດຂຶ້ນນີ້ ແນມໜ້າໃສ່ກັນ ແລະກັບເອື້ອຍເຈົ້າລົງມາທາງນີ້. ເຈົ້າເຮືອນເຈົ້າສີດຳ ອອກສີດຳ ເຮືອນນີ້ອອກສີແດງ. ນີ້ບັນໄດພີ່ນ້ອງ. ໄປດີເດີ ພໍ່ຊາຍເດີ. ໄປດີເດີ. ໂອ້ຍ ສະບາຍດີ. ບໍ່ໄດ້ເຮັດບໍ່ບັນໄດທາງນັ້ນ? ເຮັດບັນໄດນ້ອຍ. ແນວໃດ? ເຮັດບັນໄດນ້ອຍນີ້ ໄມ້ນີ້ນະ ເອົາໄມ້ 18 ນີ້ແຫຼະເຮັດ ເພາະວ່າເອົາໄມ້ຕົວນີ້ ເຮັດຊົ່ວຄາວບໍ່? ເພາະວ່າທາງພວກນ້ອງເພິ່ນຢາກເກາະອັນນີ້ນີ້ນະ ເກາະເຮືອນຄົວນີ້ ຕ້ອງໄດ້ຕໍ່ໄມ້ມານີ້. ອໍ ເພາະວ່າຢາກລົງແຕ່ຫັ້ນ ມັນກໍລົງມາພີ້ເລີຍ ມາເຮືອນນີ້ເລີຍ. ແມ່ນ. ຊິຍ້າຍບໍ່ເຮືອນນີ້? ກໍຊິປະມານນັ້ນແຫຼະ. ອໍ ຄັນບໍ່ຍ້າຍກໍແມ່ນ ກໍໄດ້ຍ້າຍ ຍ້າຍໜ້ອຍໜຶ່ງນີ້ແຫຼະ ຍ້າຍມາພີ້ໜ້ອຍໜຶ່ງ ເພາະມັນບໍ່ສະເໝີກັນ. ກໍໃຫ້ຊາວບ້ານມາຊ່ອຍຄືເກົ່າຫັ້ນນະ. ແມ່ນ ເພິ່ນ ພີ່ນ້ອງເພິ່ນຊ່ອຍເລັກນ້ອຍມາເຮັດ. ເອົາ ເພິ່ນວ່າຊິຕັດໄມ້ໃຫຍ່ ກໍຊິໄດ້ ເພາະວ່າບັດແລ້ວເພິ່ນກໍຊິໄດ້ມ້າງອີກຄືເກົ່າຫັ້ນນະ. ເຮັດຊົ່ວຄາວບໍ່? ແມ່ນ. ອໍ ເຮັດຊົ່ວຄາວເອົາ. ໄດ້ຄືກັນ ເພິ່ນເຮັດຊົ່ວຄາວ ເອົາສ່ຳນີ້ກໍໄດ້ແລ້ວ ໄປໄດ້ແລ້ວ. ບໍ່ ແຕ່ຊິເຮັດໃຫ້ມັນດີກວ່ານີ້. ຫຶ? ຊິເຮັດໃຫ້ມັນດີກວ່ານີ້. ບໍ່ ນີ້ນະ ໄມ້ອັນນີ້ນະ ເວົ້າ. ເອີ ແມ່ນ ເຮັດແບບບັນໄດຂອງເພິ່ນນັ້ນ. ໄດ້ ຊິຕັ້ງຂຶ້ນ ຂອງເພິ່ນນີ້ແຕ່ງແນ່ ແຕ່ງຈັກໜ້ອຍ. ເຮົາກໍລືມເບິ່ງເດ້ ໂຄດຄືກັນນີ້ ອ້າຍເຮັດບໍ່ໄດ້ດອກແບບນີ້. ບັນໄດແຕ່ງ ໂອເຄ ໂອເຄ ອ່ະ ລຸ້ນເກົ່າເນາະ ລຸ້ນເກົ່ານີ້ ແບບນັ້ນແຫຼະ ບັນໄດນີ້ ອ້າຍແດງເຮັດບໍ່ໄດ້ ຍອມ ບໍ່ໄດ້ແລ້ວ ຍອມ ຍອມ ນີ້ແບບນີ້ ນີ້ແບບນີ້ ຍອມ. ງາມເລີຍເຮືອນ ສຳເລັດລຽບຮ້ອຍ. ມື້ອື່ນແລ້ວບໍ່ອ້າຍ? ມື້ອື່ນແລ້ວເບິດ ແຕ່ວ່າສີຍັງເນາະ ແຕ່ວ່າເຮັດແນວອື່ນນີ້ແລ້ວເບິດ. ນີ້ ໂອ້ ນ້ອງພິນເອີຍ ເບິດສ່ຳນີ້ແຫຼະ ເຮືອນຊານກໍໄດ້. ອ້າຍນີ້ເຮັດຄລິບມາເທົ່າໃດລະ ບໍ່ທັນໄດ້ສ່ຳນີ້ເດ້. ດີໃຈນຳເດີ. ໂດຍ. ອ້າຍຊີເພິ່ນພຸ້ນລະ ຢູ່ເທິງ ຈັກໜ້ອຍຊິຂຶ້ນເທິງ ພີ່ນ້ອງເອີຍ. ບໍ່ສະບາຍພີ່ນ້ອງ ເປັນຫວັດເປັນໄຂ້ ຫຼີກບໍ່ໄດ້. ໄປກັນເທິງນ້ອງພິນ ຈະເຮັດຫຍັງຢູ່ເທິງ? ໄປຂຶ້ນ. ຂຶ້ນໂລດ ບໍ່ເປັນຫຍັງ. ລະວັງເດີ ລະວັງຕົກເດີ ລະວັງຕົກເດີ ພີ່ນ້ອງເອີຍ. ໂອ້ ອ້າຍສີ ສະບາຍດີເດີ. ສະບາຍດີ. ເຮັດຫຍັງ? ບານ ຕິດບານ ບານປະຕູ. ໂອເຄ ນີ້ບັນໄດລົງ ແບບນີ້ແຫຼະ ລົງໄປ ຫຍັງ? ນອກຊານພໍດີເລີຍ ນີ້ ນີ້ແຫຼະບັນຍາກາດ ເບິ່ງໝູ່ບ້ານ ຂີ່ລົດກາຍໄປກາຍມາ ແຕ່ວ່າໜ້າບ້ານຍອມຮັບວ່າມັນພຽງພີ່ນ້ອງ ມັນງາມເດ້ ໜ້າບ້ານນ້ອງພິນນີ້ຫາຍາກເດ້ ງາມສຸດເລີຍ ງາມ ງາມ ນີ້ທາງນີ້ບໍ່ທັນເສັດເດີ ບໍ່ທັນອະນາໄມນີ້ ເຫັນບໍ່? ມື້ອື່ນອະນາໄມ ມື້ໃດຊິຂຶ້ນບ້ານໃໝ່ບັດນີ້? ອີກ 2 ວັນກໍສຳເລັດຮຽບຮ້ອຍແລ້ວ ທາຊອກທາສີ. ບໍ່ຮູ້ຄືກັນ. ບໍ່ຮູ້ວ່າຊິຂຶ້ນບ້ານມື້ໃດ. ໂດຍ ຖາມແມ່ກ່ອນ. ຖາມແມ່ກ່ອນ. ໂດຍ. ມີແລ້ວບໍ່ເງິນຄຳດຳແກ້ວ ຂຶ້ນບ້ານໃໝ່ ຊື້ເສື່ອ ຊື້ໝໍ້ ຊື້ມຸ້ງ ຜ້າຫົ່ມເກົ່າຫັ້ນແຫຼະເນາະ ແມ່ນສ່ຳໃດກໍຢ່າ. ແມ່ນ. ເຮືອນໃໝ່ໃສ່ຜ້າຫົ່ມເກົ່າກໍໄດ້ ແມ່ນແນວໃດກໍອົດເອົາ. ໂດຍ. ບໍ່ໄດ້ຍ່ຽວໃສ່ບ່ອນຕິບໍ່? ບໍ່. ຫຍອກເດີ ເບົາເຈັບ ທຳໄມພູດຢ່າງນີ້? ດີໃຈນຳລະບາດນີ້ ມື້ນີ້ແລ້ວບໍ່? ຕິດບານແລ້ວບໍ່? ໂອ້ ທຳມະດາເດ້ ຕິດ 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 ໄດ້ບໍ່? ໂອ້ຍ ໄຂ້ຫວັດ ໄຂ້ຫວັດໃຫຍ່ 2009 26 ເລີຍພີ່ນ້ອງເອີຍ. ງາມບໍ່? ງາມ. ທາງນີ້ກໍເຫັນທົ່ງນາພີ່ນ້ອງເອີຍ. ພຸ້ນ ມີນ້ອງ ມີນ້ອງນີ້ພີ່ນ້ອງ ເບິ່ງ ຊິຊູມໃຫ້ເບິ່ງ. ນີ້ ນີ້ນ້ອງ ນີ້ເຫັນບໍ່ນີ້? ນີ້ ສະບາຍດີ. ເຮັດຫຍັງ? ທາງນີ້ກໍເຮືອນຄົວ ນີ້ ຈັ່ງໃດກໍຍ້າຍມານີ້ອີກ ເຮືອນຄົວຍ້າຍໜ້ອຍໜຶ່ງ. ຍັງມີງົບນີ້ ເຮັດເຮືອນຄົວໃໝ່ໃຫ້ຄັກ. ຕອນນີ້ກໍຄົບອາວຸດ ໄປພີ່ນ້ອງລົງກ່ອນ ເບິດວຽກແລ້ວ ຢູ່ເທິງກໍໄດ້ ໄປຄອຍເດີນ້ອງພິນ. ໂອ້ ອຶບ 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 ຮຽບຮ້ອຍ. ມື້ໃດຊິຍ້າຍນະ? ບໍ່ຮູ້. ຮະ? ບັດຊິເຮັດພຸ້ນ. ຮະ? ບັດຊິເຮັດພຸ້ນ. ແນວໃດ? ບັດເຮົາຊິຕໍ່ ເຮົາຊິເຮັດ. ອໍ ບັດເຮັດຮຽບຮ້ອຍຈຶ່ງຍ້າຍ. ຮຽບຮ້ອຍ. ໂອ້ ຫອຍ ເບິດແລ້ວບໍ່? ເບິດແລ້ວ. ເບິດແລ້ວ. ໃສວ່າຊິເອົາໃຫ້? ຫອຍອ້າຍແດງເອົາມາ. ຫອຍອ້າຍແດງເອົາມາບໍ່? ໂດຍ. ໂອ້ໂທ້ ສາຍກໍເຫຼືອເທົ່ານີ້. ກໍຄົບໜ້າຄົບຕາເນາະ ທາງນັ້ນເນາະ. ສະບາຍດີເຈ້. ເຈ້ ແຕ່ວ່າເປື້ອນໄດ໋ນີ້ເດ້ ນີ້ ຄືວ່າມັນອ່າງນ້ຳແບບນີ້ ອະນາໄມໃຫ້ສະອາດເດ້. ເຮືອນຫາກະໃໝ່ໆ ເປື້ອນບໍ່ໄດ້ເດ້ ອະນາໄມເດີ. ລູກເຈົ້າຫຼິ້ນຫຼາຍ ລູກເຈົ້າ. ສະບາຍດີເດີ ສະບາຍດີເດີ. ນ້ອງບຸດສະບາ ຕາຄົມ ໄວ້ຜົມຍາວ. ບ່າວຈັນບໍ່ໄດ້ມາພີ່ນ້ອງເອີຍ. ຮູ້ບໍ່ບ່າວຈັນໄປໃສ? ຮູ້ບໍ່? ຮະ? ບ່າວຈັນໄປພີ່ນ້ອງເອີຍ ໄປອອກຄອນເສີດຢູ່ຈຳປາສັກ ນະຄອນປາກເຊພີ່ນ້ອງເອີຍ. ເພາະວ່າລາວກະໄປເປີດຊິງເກິນໃໝ່ ຊິງເກິນນຳບໍ່ເຈັບຫັ້ນແຫຼະ ບ່າວເມກເປັນພະເອກ ແຕ່ວ່າລາວໃຫ້ບໍ່ເຈັບໄປ ເນື່ອງຈາກສຽງບໍ່ດີພີ່ນ້ອງເອີຍ ກໍເລີຍໃຫ້ລາວເດີນທາງໄປຄົນດຽວ. ມື້ອື່ນກໍຊິໄປຮັບເພິ່ນພີ່ນ້ອງເອີຍ ແຕ່ວ່າຕອນນີ້ເພິ່ນຂີ່ລົດບັສແລ້ວພີ່ນ້ອງເອີຍ ລົດເມ ຂີ່ໄປ ຄ່າລົດກໍ 150,000 150,000 ແມ່ນ ໄປກັບກໍ 300,000 ຄັນເຕີມລົດເຮົາກໍ 500,000 ຕ່າງກັນເດ້ພີ່ນ້ອງເອີຍ. ນ້ອງພິນ ໄປບໍ່? ໄປອອກຄອນເສີດ? ບໍ່. ໄປເບິ່ງຊິໄປ. ໄປເຊຍໜ້າຮ້ານ ເຕັ້ນເລີຍຢູ່ຫັ້ນ. ໄປ ໄປ ຂຶ້ນລົດບໍ່ເຈັບ ຂຶ້ນໄປຈັ່ງເລີຍນີ້. ວ່າຊິຂັບເອງ ຊິເຈືອດທາງໃດບໍ່ຮູ້. ວັນທີ 1 ເດີ ມື້ນີ້ເດີພີ່ນ້ອງເດີ ຕາມທີ່ທີມງານເຮົາໄດ້ປຶກສາຫາລືກັນ ວັນທີ 4 ປ່ອຍເພງ ບໍ່ຮູ້ວ່າຊິປ່ອຍແທ້ຫຼືບໍ່ພີ່ນ້ອງ ແຕ່ວ່າທີ່ແນ່ໆ ຢາກປ່ອຍວັນທີ 4 ນະ. ບໍ່ຮູ້ວ່າທາງຊ່ອງທາງໃດ ທາງບໍ່ຕຽງຫັ້ນແຫຼະ ເຮັດແນວໃດ. ພໍດີຕຽງຈັກໜ້ອຍກໍກັບມາແລ້ວພີ່ນ້ອງ. ເອົາ ລອງເບິ່ງໜ້ອຍໜຶ່ງ ບໍ່ເມກເຮັດເອງ ອ້າຍຮັກບໍ່ເມກເອົາໃຫ້. ລອງເບິ່ງນ້ອງພິນ ມັນເປັນຜົນລະໄມ້ອັນນະ ໝາກມອນ ດີຕໍ່ສາຍຕາ ມັນຫວານເດ້ ມັນອອກຄ້າຍໆຄືເຫຼົ້າແມ່ນບໍ່? ແຕ່ບໍ່ໄດ້ໃສ່ເຫຼົ້າ ຫວານ ຂ້ອຍມັກກິນ. ນ້ອງພິນ ເອົາເຄື່ອງບໍ່? ໂອ້ ແມ່ເຈົ້າ ແມ່ເຈົ້າ ມາແຕ່ໃສເດ້? ເຂົາມາແຕ່ໄປເຮັດວຽກອັນນີ້. ນ້ອງຊາຍບໍ່? ໄປນອນບໍ່? ໄປນອນແຫຼະ. ຈັກມື້ລະ? ໂອ້ ສະບາຍດີ. ສະບາຍດີ. ຜູ້ບ່າວ ມາແຕ່ກຸງເທບບໍ່? ມາແຕ່ກຸງເທບ. ໄປຮັບຈ້າງບໍ່? ມາແຕ່ກຸງເທບເນາະ. ສະບາຍດີເດີ. ສະບາຍດີອີກຄັ້ງເດີ. ໂດຍ. ສະບາຍດີເດີ. ສະບາຍດີ. ຜູ້ບ່າວກຸງເທບ ໄປເຮັດງານຈັກມື້ລະ? 16 ມື້. 16 ມື້. ແມ່ນ. ມື້ເທົ່າໃດ? ມື້ 120,000. ມື້ 120,000. ໂດຍ. ໃຊ້ເງິນອອກມາຍາວບໍ່? ຍັງບໍ່ທັນຮັບ. ຍັງບໍ່ທັນຮັບ? ແມ່ນ. ມື້ໃດຮັບເງິນ? ທີ 3. ວັນທີ 3 ອັນນີ້ວັນທີ 1 ວັນທີ 2 ວັນທີ 3 ມື້ຮື. ແມ່ນ. ກະວ່າຈັກລ້ານ? ກະໄດ້ ລ້ານປາຍ. 6,000 ລ້ານປາຍ ບໍ່ໄດ້ເນາະ. ສະແດງວ່າເຂົາຈ້າງບໍ່ແພງ. ແມ່ນ. ເຂົາຈ້າງຢູ່ບ້ານເຮົາ ຕົວຢ່າງວ່າສີດຢາຫຍັງ 300,000 ນະ ມື້ໜຶ່ງ. ບໍ່. ຢູ່ນີ້ເທົ່າໃດ? ບ່ອນຂ້ອຍໄປຮັບຈ້າງ 170,000. 170,000 ທົບເຄິ່ງພຸ້ນ. ສີດໃຫ້ແດ່. ໄປສີດໃຫ້ຕຽງຊະ ໄປໃຫ້ບ່າວເມກ ບ່າວເມກມື້ລະແສນ. ສອງສາມພັນ. ມື້ຮືຮັບເງິນບໍ່? ແມ່ນ. ນີ້ນ້ອງຊາຍ ນ້ອງພິນ ນ້ອງຊາຍນັ້ນແຫຼະ ເຈ້ເພິ່ນ. ນີ້ສອງຄົນລູກເຈ້. ອັນນີ້ລູກເສຍ ບໍ່ແມ່ນລະ. ມື້ວານຫົວຈົນເຈັບທ້ອງພີ່ນ້ອງເອີຍ ໄປສວນບໍ່ຕຽງ. ຊິບອກໃນຄລິບເດີພີ່ນ້ອງເດີ ບໍ່ແມ່ນເຂົ້າໂພດດິບດອກທີ່ເຮົາພາກັນ ເຮົາໄປຕັ້ງໄວ້ລຽບຮ້ອຍແລ້ວ ເຮົາກໍ ໂຕບ່າວເມກຊື້ຫັ້ນນະພີ່ນ້ອງ ແລ້ວກໍມາກິນ ເຮັດຕະຫຼົກໃສ່ກັນຫັ້ນນະພີ່ນ້ອງ. ບາງຄົນກໍເຂົ້າໃຈ ບາງຄົນກໍບໍ່ເຂົ້າໃຈພີ່ນ້ອງ. ສຸກຮຽບຮ້ອຍແລ້ວ. ສຸກຮຽບຮ້ອຍແລ້ວ ເຫັນບໍ່ ຈຶ່ງຢາກຫົວມື້ວານ. ເອົາໄປເໜັບໄວ້ຊິ ເຮັດຕຳນີ້ແຫຼະ. ປະມານນີ້ພໍ່ພີ່ນ້ອງນະ ປະມານນີ້ພໍ່ພີ່ນ້ອງນະ. ເບິ່ງ ອາຈານກະນີ້ເລືອກເອົາ. ບ່າວເຈັບຊິຖ່າຍທາງນີ້ກ່ອນພີ່ນ້ອງເອີຍ. ບາງທີເຄສຕໍ່ໄປນີ້ ເຮົາຊິໄດ້ຊ່ວຍເຫຼືອ ຊິໄດ້ໃຫ້ພໍ່ແມ່ພີ່ນ້ອງເບິ່ງນຳກັນ ຫຼືວ່າຄົນທີ່ຖືກຊ່ວຍເຫຼືອນີ້ ເພິ່ນຊິເລືອກແບບໃດພີ່ນ້ອງເອີຍ. ປະມານນີ້ແຫຼະພີ່ນ້ອງ. ໂອເຄພີ່ນ້ອງເນາະ ບ່າວເຈັບ ແລ້ວກະທີມງານຂໍອະນຸຍາດເດີນທາງເດີພີ່ນ້ອງເດີ ໄປທາງສວນຕຽງຄືເກົ່າ ທາງບ້ານບ່າວເມກພີ່ນ້ອງເນາະ. ເຈີກັນຢູ່ຫັ້ນພີ່ນ້ອງເນາະ. ສຳລັບຄລິບນີ້ ສະບາຍດີເດີພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ໄປ.